morning ພີ່ນ້ອງ ຊິປາດອັນໝູ ໝູກະດ້າງນາວໃຫ້ເບິ່ງເດີພີ່ນ້ອງ. ກິນກັບເຂົ້າກໍໄດ້ ໃສ່ຈີ່ປາເຕກໍໄດ້ເດີ ໝູກະດ້າງນາວນີ້ ປາດໃຫ້ເບິ່ງ. ນີ້ພີ່ນ້ອງ ຕາກິນຢູ່ບໍ່ ອັນນີ້ ໝູກະດ້າງນາວ ເຮີ ນີ້ ເຮົາຊິປາດເປັນພານໆ ນ້ອຍໆ ບໍ່ ຫຼືວ່າຫຍັງກໍເລື່ອງຂອງເຈົ້າ ແລ້ວກໍມາແປະໃສ່ອັນເຂົ້າຈີ່ກໍໄດ້ ແປະໃສ່ເຂົ້າຈີ່ປາເຕ ຫຼືວ່າກິນກັບເຂົ້າ ກັບພຽງກໍໄດ້ ພີ່ນ້ອງເອີຍ. ນີ້ ໝູນາວ ໝູຫູ ໃສ່ຫູໜູ ຫູໝູວ່າຊັ້ນຊະ. ເອົາເຂົ້າຈີ່ອອກກ່ອນ ຫຼືວ່າເຂົ້າຈີ່ນີ້ ເຮົາກໍຢາກມາປາດເຂົ້າຈີ່ເຮົານີ້ກໍໃສ່ ຢາກປາດກໍບໍ່ໃສ່. ນີ້ ປາດພານບາງກໍພານບາງ ກໍຢາກໃສ່ບາງກໍໃສ່ ຢາກໃສ່ຫຍັງກໍໃສ່. ຢາກເຮັດປຽງນ້ອຍໆ ເຮົາກໍເຮັດ. ຫູໝູ ຂ້ອຍໃສ່ແຕ່ຫູໝູ ຂ້ອຍບໍ່ໃສ່ຫຍັງລະ. ນີ້ ກິນລະພີ່ນ້ອງເອີຍ ໝູນາວ ກະດ້າງນາວ. ນີ້ ແລ້ວກໍເຮົາຢາກອັນ ກິນກັບພຽງກໍກິນ ຄືຂ້ອຍວ່ານະ ຢາກກິນກໍໃສ່ເຂົ້າຈີ່ກໍກິນ. ນີ້ ເດ້ ໝູນາວອີເລົາປ້າເອີຍ ເຫັນເດ້ ນີ້ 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 ໃສ່ເຂົ້າຈີ່ກໍໃສ່ ຂອງອີເລົາກໍໄດ້ ເຮີ ນີ້ກໍຂອງອີເລົາເນາະ. ນີ້ກໍເຂົ້າຈີ່ອີເລົາເຮັດວານນີ້. ນີ້ ແລ້ວກໍເອົາຂອງທາ ແລ້ວກໍເຂົ້າຈຽນພຽງໃສ່ອັນໝູນາວນີ້ໃສ່ ບໍ່ຮູ້ຫຍັງໃສ່ກໍແປະ ແປະໃສ່ແລ້ວກໍທາ ແລ້ວກໍຜັກໝີ່ສີ່ຊ້ອມໃສ່ລະ ກໍກິນນີ້ເດ້ພີ່ນ້ອງ ກໍໄດ້ຄືກັນນີ້ເດ້. ນີ້ເດ້ ນີ້ພີ່ນ້ອງ ຜັກໃສ່ ໄດ້ແຊບໄປທົ່ວ ແຊບອີ່ຫຼີນີ້. ໝູກະດ້າງນາວ ຂອບໃຈທຸກຄົນທີ່ຕິດຕາມ ມາເຕີມໃຫ້ທີ່ວັນສຸວັດ ເຈົ້າ.